ງອີກເຫຍື່ອເຈົ້າ. ເອົາ ກຽມຖ້າເບິ່ງແລ້ວບາດນີ້ ເພິ່ນກໍໃສ່ເຫຍື່ອໃໝ່ແລ້ວທຸກຄົນ. ເດ້ໆໆ ໂອ້ຍ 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 ມາແລ້ວ ມາແລ້ວ ປາ ໂອ້ຍ ຍອດ ຍອດ ໂອ້ ປາ ທຸກຄົນ ໄດ້ບໍ່ ໄດ້ບໍ່? ນີ້ ມານ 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 ຍອດ ອູ້ ຫຼັກສິບເລີຍທຸກຄົນ. ປາ ຈົນເບິດຄຳຊິເວົ້າໄດ້ທຸກຄົນເອີຍ. ສະບາຍດີທຸກຄົນ ຕອນນີ້ບ່າວເພັດກໍໄດ້ຮອດນ້ຳເຊລະນອງບ້ານເຮົາ. ບ່າວເພັດກໍໄປລ້າງໜ້າ ໄດ້ເຫັນນ້ອງໃສ່ເບັດແບບໂບລານແຕ່ກ່ອນແຕ່ກີ້. ບ່າວເພັດກໍເຫັນນ້ອງດຳລົງຊີວິດໃສ່ເບັດມື້ນີ້ ບ່າວເພັດກໍຊິມາຖາມວ່າໄດ້ປາບໍ່ ຫຼືວ່າໄປດຳລົງຊີວິດແບບນີ້ມ່ວນບໍ່ເນາະ. ດຽວກໍໄປເບິ່ງນຳກັນເລີຍທຸກຄົນເນາະ. ຄລິບນີ້ກໍໃຜໄດ້ເຫັນແລ້ວ ກໍຮັບຊົມຮັບຟັງແຕ່ຕົ້ນຈົນຈົບເລີຍ ເປັນກຳລັງໃຈໃຫ້ບ່າວເພັດເນາະ. ໄປນຳກັນເລີຍ. ນີ້ຄືນ້ຳເຊທຳມະຊາດບ້ານເຮົາເດີ ຢູ່ບ້ານປ່າບ້ານດົງທຸກຄົນເອີຍ. ສະບາຍດີນ້ອງ. ສະບາຍດີ. ໂດຍ ເຮັດຫຍັງຢູ່ນີ້? ໃສ່ເບັດ. ໃສ່ເບັດເນາະ. ໃສ່ເບັດເຈົ້າ. ນີ້ ໂອ້ ຮອດຊົ່ວໂມງນະຂ້ອຍໃສ່ ແລ້ວລົງໃນບ້ານ. ໃສ່ແບບໂບລານບ້ານເຮົາເນາະ. ໄດ້ປາບໍ່? ໄດ້. ຈັກໂຕ? ສອງ. ເບິ່ງ ໃສ່ປາເຈົ້າ. ປາ ມາ ຮອດຊົ່ວໂມງນະ ເຮົາລົງ 6 ໂມງນະ ກາຍໜຶ່ງນະ. ປາ ລົງ 6 ໂມງແຕ່ເຊົ້າເລີຍເນາະ ແຕ່ເຊົ້າເລີຍຕິ. ໂອ້ ໄດ້ສອງໂຕເນາະ. ຖ້າແບບນີ້ເລີຍບໍ່? ຖ້າແລ້ວ. ເອົາ ທຸກຄົນ ນີ້ເບິ່ງ ເຫັນເບັດນ້ອງໃສ່ປະຢູ່ນີ້ເລີຍ. ຖ້າມັນມີປາກິນເຫຍື່ອກະຖືກທຸກຄົນ ຖ້າບໍ່ມີປາກິນກະມັນບໍ່ຖືກເນາະ. ເຮັດແບບນີ້ແຫຼະ ໄປແຕ່ເຊົ້າເລີຍເນາະ 6 ໂມງເນາະ. ຕອນນີ້ປະມານຈັກໂມງແລ້ວ ເບິ່ງເດ້. 6 ໂມງແລ້ວ 9 ໂມງ. 9 ໂມງແລ້ວ. ປາ ທຸກຄົນ ສຸດຍອດ ນ້ອງກໍເກັ່ງຫຼາຍທຸກຄົນ. ຍາກ ຍາກແຕ່ຫາເຫຍື່ອນັ້ນແຫຼະ. ເບິ່ງເຫຍື່ອມັນແນວໃດ ຖ່າຍໃຫ້ເບິ່ງແດ່. ຍາກຫາເຫຍື່ອ. ນີ້ ຖ່າຍເບິ່ງເຫຍື່ອປາ ຫາປາແບບນີ້. ໂອ້ ນີ້ເຫຍື່ອທຸກຄົນ. ງາມ ຄັກອີ່ຫຼີ ປາກິນ ໂອ້ ຈັກແມ່ນຫຍັງເນາະທຸກຄົນເນາະ. ມັນຢູ່ໃນນ້ຳເດ້ທຸກຄົນ ຢູ່ໃນນ້ຳ ຢູ່ຖ້ຳຫີນ ຢູ່ກົກໄມ້ ຢູ່ນ້ຳເນາະທຸກຄົນເນາະ ເຫຍື່ອໂຕນີ້ເນາະ. ໂອ້ຍ ທຸກຄົນເອີຍ ຫາກິນແບບໂບລານບ້ານເຮົາ ແບບງ່າຍໆເລີຍທຸກຄົນ ສຸດຍອດຫຼາຍເນາະ. ຕອນນີ້ກຳລັງຖ້າເນາະ. ເອົາ ເພິ່ນກໍເບິ່ງອີກບາດນີ້. ເອົາ ລົງອີກແລ້ວທຸກຄົນເອີຍ. ມານບໍ່ ມານບໍ່? ເບິດເຫຍື່ອແລ້ວບໍ່? ເບິດເຫຍື່ອແລ້ວ ເບິດເຫຍື່ອແລ້ວ. ແນວໃດ? ໃສ່ເຫຍື່ອໃໝ່ເນາະ. ເພິ່ນກໍໃສ່ເຫຍື່ອໃໝ່ເດີທຸກຄົນເດີ. ນີ້ທຸກຄົນ ແບບນີ້ແຫຼະ. ເອົາແດ່ ຖ່າຍໃຫ້ເບິ່ງແດ່ FC ເບິ່ງແດ່ ເບິ່ງ ເບິ່ງ ເບິ່ງ. ເບິ່ງກ່ອນ ເບິ່ງກ່ອນ ມາ ເບິ່ງກ່ອນ ເບິ່ງກ່ອນ ເບັດເຈົ້ານະ ຖ່າຍເບິ່ງກ່ອນ ເຫຍື່ອເຈົ້າ ຖ່າຍເບິ່ງກ່ອນ ເຫຍື່ອໂຕນັ້ນ ເບິ່ງ ໃສ່ ໂອ້ ສຸດຍອດ ປະມານນີ້ແຫຼະ. ໃສ່ເບັດໃໝ່. ເພິ່ນກໍໄປໃສ່ບ່ອນໃໝ່ອີກທຸກຄົນນີ້ ແບບນີ້ແຫຼະທຸກຄົນ ຫາກິນແບບໂບລານບ້ານເຮົາ ນີ້ ໃສ່ເບັດຢູ່ແກ້ງເລີຍ ມ່ວນຫຼາຍ ບ່າວເພັດຫາກໍເຄີຍເຫັນເດ້ທຸກຄົນເນາະ ຢູ່ບ້ານນອກບ້ານນາ ບ້ານປ່າບ້ານດົງ ບໍ່ວ່າຈະເປັນຜູ້ຊາຍຜູ້ຍິງ ທຳມາຫາກິນຢູ່ເຂດຊົນນະບົດ ຊົນເຜົ່າມັງກວາງ ດູບ້ານເຮົາ ໂອ້ຍ ຈະບໍ່ຄັນຊິເວົ້າທຸກຄົນເອີຍ ສຸດຍອດຫຼາຍໃດ ເຫັນບໍ່ ໃສ່ເບັດໃສ່ມອງໃສ່ຫຍັງກໍແລ້ວແຕ່ ຫາກິນທຳມະຊາດບ້ານເຮົານີ້ ມີຫຼາຍແບບຫຼາຍຢ່າງຫຼາຍວິທີເລີຍທຸກຄົນເອີຍ ໂອ້ ເອົາ ສຸດຍອດ ສຸດຍອດ. ນີ້ກໍຈະເປັນແກ້ງເຊລະນອງບ້ານເຮົາທຸກຄົນ ທຳມະຊາດນ້ຳເຊລະນອງເດີນີ້ເດີ ມ່ວນຫຼາຍ. ອັນນີ້ກໍຈະເປັນແກ້ງຕາມຫ້ວຍຕາມຮ່ອງ ຕາມປ່ອງຫ້ວຍນ້ຳລຳເຊ ເວລາອາບນ້ຳສະບາຍ ມ່ວນຫຼາຍ ແກ້ງເຊລະນອງບ້ານເຮົາທຸກຄົນເອີຍ. ຢູ່ນີ້ກໍຄືວ່າເປັນບ່ອນທີ່ບ່າວເພັດເຄີຍອາບນ້ຳອາບໃນທຸກຄົນ ບັນຍາກາດຕອນແລງຕອນສວຍຕອນຄ່ຳເນາະ ອາບນ້ຳຢູ່ນີ້ແຫຼະ ບ່າວເພັດມັກອີ່ຫຼີເດ້ທຸກຄົນ ຢູ່ແກ້ງຢູ່ຖ້ຳແບບນີ້ ອາບນ້ຳແບບວ່າ ໂອ້ ສຸດຍອດຫຼາຍທຸກຄົນເອີຍ. ຕອນນີ້ບ່າວເພັດກໍຖ່າຍເລາະຖ່າຍທຳມະຊາດບ້ານເຮົາເນາະ ດຽວບ່າວເພັດກໍຊິອາບນ້ຳຈັກໜ້ອຍເນາະທຸກຄົນເນາະ. ມາເບິ່ງນ້ອງໃສ່ເບັດທຸກຄົນ ແບບນີ້ແຫຼະ ແບບໂບລານບ້ານເຮົາເດີ ສຸດຍອດຫຼາຍ ສຸດຍອດຫຼາຍ. ບ່າວເພັດຈົນເບິດຄັນຊິເວົ້າເລີຍທຸກຄົນເນາະ. ເອົາແລ້ວ ຖືກແລ້ວ ຖືກແລ້ວ ໂອ້ຍ ມານ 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 ປາບໍ່ ປາບໍ່ ປາ ມານອີ່ຫຼີທຸກຄົນ ເບິ່ງແດ່ ເບິ່ງແດ່ ມານແທ້ເນາະ ເບິ່ງ ເບິ່ງກ່ອນ ເບິ່ງກ່ອນ ຕາຍ ເບິ່ງກ່ອນ ເບິ່ງ ປາເຈົ້າ ໃຫຍ່ນະ ໃຫຍ່ອີ່ຫຼີ ປາ ທຸກຄົນ ສຸດຍອດ ເຫັນບໍ່ທຸກຄົນ ຫາກິນງ່າຍໆໄດ໋ບ້ານເຮົາ ໂອ້ ຕອນນີ້ກໍໃສ່ໄມ້ອີກທຸກຄົນ ຍອດເລີຍເນາະ ນີ້ເຫັນບໍ່ ເຮົາຕ້ອງໃສ່ແບບນີ້ເດ້ທຸກຄົນເນາະ ປາ ສຸດຍອດຫຼາຍ ຈົນເບິດຄຳຊິເວົ້າເລີຍທຸກຄົນເອີຍ ເພິ່ນຫາກິນງ່າຍໆ ແບບໂບລານບ້ານເຮົາທຸກຄົນເອີຍ. ເບິ່ງ ເບິ່ງ ຖ່າຍເບິ່ງປານີ້ ນີ້ ດຽວບ່າວເພັດກະຖ້າທຸກຄົນ ຖ້າອີກແຫຼະ ວ່າຊິຖືກອີກບໍ່ເນາະ ບ່າວເພັດກະຖ້າຢູ່ນີ້ແຫຼະ ປະມານຈັກວິນາທີຈັ່ງຊິຖືກຕໍ່ທຸກຄົນເນາະ. ຖ້າເບັດນ້ອງທຸກຄົນ ປາ ສຸດຍອດຫຼາຍ ຖືກປາເລີຍເນາະ ໂອ້ ໝົດຄຳຊິເວົ້າເດ້. ເຫັນບໍ່ ນ້ອງຫາເຫຍື່ອກໍແບບນັ້ນແຫຼະທຸກຄົນ ເຫັນບໍ່ ໄປຫາເຫຍື່ອແຫຼະແບບນັ້ນ ມັນຍາກແດ່ທຸກຄົນ ຫາເຫຍື່ອປາເນາະ ມັນຢູ່ໃນແກ້ງໃນຖ້ຳໃນເລິກ ນ້ຳເລິກນະທຸກຄົນເນາະ ຢູ່ຫີນຢູ່ດິນຊາຍຢູ່ບ່ອນໄມ້ທຸກຄົນ ໄມ້ຢູ່ນຳເນາະ. ບ່າວເພັດຖ້າກ່ອນ ໃຫ້ຖືກຕົວໜຶ່ງກ່ອນ ຈັ່ງຊິໄປໃສ່ກໍໄດ້ເນາະ. ນີ້ ເພິ່ນກໍໄດ້ເຫຍື່ອແລ້ວ. ໃສ່ໄມ້ເນາະ ເບິດແລ້ວເຫຍື່ອໂຕນັ້ນທຸກຄົນ. ເບິ່ງ ເບິ່ງອີກເຫຍື່ອເຈົ້າ. ເອົາ ກຽມຖ້າເບິ່ງແລ້ວບາດນີ້ ເພິ່ນກໍໃສ່ເຫຍື່ອໃໝ່ແລ້ວທຸກຄົນ. ເດ້ໆໆ ໂອ້ຍ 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 ມາແລ້ວ ມາແລ້ວ ປາ ໂອ້ຍ ຍອດ ຍອດ ໂອ້ ປາ ທຸກຄົນ ໄດ້ບໍ່ ໄດ້ບໍ່? ນີ້ ມານ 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 ຍອດ ໂອ້ ຫຼັກ 10 ເລີຍທຸກຄົນ. ປາ ຈົນໝົດຄຳຊິເວົ້າໄດ້ທຸກຄົນເອີຍ. ເຫັນບໍ່ ເຫັນບໍ່? ມານອີ່ຫຼີໄດ໋ ເພິ່ນໄປມື້ນີ້. ໂອ້ ທຳມາຫາກິນແບບໂບລານບ້ານເຮົາທຸກຄົນເອີຍ. ສຸດຍອດ ສຸດຍອດ. ນ້ອງນີ້ຫາກິນງ່າຍໆ ເກັ່ງແທ້ທຸກຄົນ. ເອົາ ຕອນນີ້ເພິ່ນກໍມາປ່ຽນໃໝ່ ເຫຍື່ອໃໝ່ທຸກຄົນ. ມາເບິ່ງນຳກັນເລີຍເນາະ. ຄັນວ່າປ່ຽນໃໝ່ເຫຍື່ອໃໝ່ນີ້ ມານອີ່ຫຼີ ມານແທ້ ມານວ່າໄດ໋. ຈົນໝົດຄຳຊິເວົ້າ ນ້ອງວ່າເນາະ. ເບິ່ງແດ່ ເບິ່ງແດ່ ໃຫ້ເບິ່ງກ່ອນເຫຍື່ອເຈົ້າ. ເບິ່ງກ່ອນ ເບິ່ງ ເບິ່ງ. ໂອ້ ສຸດຍອດຫຼາຍ. ເບິ່ງ ເຮົາຊິຖ້າເບິ່ງບາດນີ້ເນາະ. ນີ້ ເວລາລົງໃສ່ແບບນີ້ແຫຼະ ເຮົາຕ້ອງມຸດໃສ່ຢູ່ເລິກ ຢູ່ນ້ຳເລິກແຫຼະທຸກຄົນ. ຖ້າເບິ່ງ. ບາຍບາຍ FC ເນີ ພົບກັນໃໝ່ມື້ໜ້າເນາະ. ໂດຍ ໂດຍ. ນີ້ຈະເປັນປານ້ອງໃສ່ເບັດເມື່ອກີ້ທຸກຄົນ ໂຄດໝານເລີຍ ສີ່ໂຕເບິ່ງ ປາໃຫຍ່ໆໜຶ່ງ ປາສ່ຳກັນເບິດທຸກຄົນ. ພໍຈະໄດ້ກິນແລ້ວມື້ເຊົ້ານີ້ເນາະ. ສະບາຍດີ FC ທຸກຄົນ ຄລິບນີ້ກໍປະມານນີ້ກ່ອນເດີເນາະ. ດຽວບ່າວເພັດກໍຂໍປິດຄລິບກ່ອນທຸກຄົນ. ໃຜໄດ້ເຫັນຄລິບນີ້ແລ້ວເນາະ ບ່າວເພັດຂໍໃຫ້ຮັບຊົມຮັບຟັງແຕ່ຕົ້ນຈົນຈົບ. ຝາກກົດໄລ ກົດແຊ ກົດຕິດຕາມຄລິບນີ້ອອກໄປແດ່ທຸກຄົນເນາະ. ດຽວພົບກັນໃໝ່ຄລິບໜ້າທຸກຄົນ. ບາຍບາຍ ຮັກແພງກັນເດີ.